ສະບາຍດີທຸກຄົນເນາະ, ມື້ນີ້ກໍໄດ້ພາທີມງານເນາະໄປນອນປ່າ ຫຼືວ່າແຄມປິງ ເພື່ອຊົມບັນຍາກາດທຳມະຊາດທີ່ຫ້ວຍພະແລງ ຫຼືວ່າໂຄກສາງໄຮ. ອັນນີ້ກໍແມ່ນທີມງານເນາະ, ກໍຖືວ່າຄົບທີມ. ຕັດພາບເນາະ ບັນຍາກາດມາຮອດຈຸດໝາຍປາຍທາງ ຫຼືວ່າສະຖານທີ່ເນາະ ບ່ອນພັກເຊົາ ກໍແມ່ນໄດ້ກະກຽມເນາະ ໝີ່ ຫຼືວ່າໄວໆເນາະ ກໍຖືວ່າຕົ້ມ ເພື່ອອຸ່ນທ້ອງເນາະ. ຫຼັງຈາກກິນໝີ່ແລ້ວເນາະ ກໍໄດ້ພັກຜ່ອນເນາະ ເພື່ອເອົາເຫື່ອແຮງໄປເລາະຕອນເຊົ້າ. ຕັດພາບມາເນາະ ຕອນເຊົ້າ ກໍຖືວ່າພາບບັນຍາກາດທ້ອງຟ້າເນາະ ໂປ່ງໃສ. ອັນນີ້ແມ່ນເວລາປະມານ 6 ໂມງເນາະ ກໍຖືວ່າຕາເວັນໃກ້ຈະອອກ. ອັນນີ້ແມ່ນຜູ້ນຳທາງເນາະ ຜູ້ນຳທາງເພື່ອທີ່ຈະໄປເນາະ ຈຸດໝາຍປາຍທາງ ເລາະຊົມທຳມະຊາດຫ້ວຍພະແລງ ຫຼືວ່າໂຄກສາງໄຮ. ຝາກກົດຕິດຕາມເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ຂໍຂອບ